ພະພຸດທະໂລກະນາດສີລ້ານຊ້າງໄດ້ລົງມືສ້າງ ຕັ້ງແຕ່ຊ່ວງປີພຸດທະສັກກະລາດ 2559 ເປັນຕົ້ນມາ. ຈົນມາຮອດວັນທີ 16 ກັນຍາ ພຸດທະສັກກະລາດ 2560 ຈຶ່ງໄດ້ຈັດພິທີເທທອງຫຼໍ່ອົງພະ ທີ່ໂຮງຫຼໍ່ຜະລິດຕະພັນວັດທະນະທຳບ້ານຈອມມະນີ ເມືອງໄຊເສດຖາທິລາດ ນະຄອນຫຼວງວຽງຈັນ ໂດຍໄດ້ຮັບຄວາມເມດຕາຈາກພໍ່ທ່ານໃຫຍ່ມະຫາງວນ ດຳລົງບຸນ ປະທານອົງການພຸດທະສາສະໜາສຳພັນລາວ ມາເປັນປະທານຫຼໍ່ພະພຸດທະຮູບ ແລະ ພ້ອມດ້ວຍພະເຖລານຸເຖລະ ຄະນະສັດທາຈາກນະຄອນຫຼວງວຽງຈັນ ແລະ ຄະນະສັດທາຈາກຝັ່ງຂອງລາຊະອານາຈັກໄທ. ໃນວັນທີ 3 ກຸມພາ ພຸດທະສັກກະລາດ 2560 ໄດ້ຈັດພິທີມອບຖວາຍພະພຸດທະຮູບພຸດທະໂລກະນາດສີລ້ານຊ້າງ ທີ່ຫໍທຳມະສະພາ ວັດພະທາດຫຼວງເໜືອ ນະຄອນຫຼວງວຽງຈັນ ເຊິ່ງໄດ້ຮັບຄວາມເມດຕາເປັນປະທານພິທີຖວາຍພະພຸດທະຮູບ ໂດຍຍາທ່ານໃຫຍ່ຄຳມາ ປັນຍາວິຈິດ ແລະ ຄະນະພະເຖລານຸເຖລະຈຳນວນ 13 ອົງ ພ້ອມດ້ວຍຄະນະສັດທາຍາດໂຍມຈາກນະຄອນຫຼວງວຽງຈັນ ແລະ ລາຊະອານາຈັກໄທ ໄດ້ມອບໃຫ້ແກ່ຄະນະສັດທາໝູ່ບ້ານປາກຕຸງ ເພື່ອອັນເຊີນໄປປະດິດສະຖານໄວ້ເປັນພະປະທານທີ່ວັດຕຸງແກ້ວໄຊຍະລາມ ບ້ານປາກຕຸງ ເມືອງປາກລາຍ ແຂວງໄຊຍະບູລີ ເພື່ອເປັນສູນກາງໃຫ້ແກ່ຊາວບ້ານທີ່ຂຶ້ນເໜືອລ່ອງໃຕ້ໃນລ່ອງແມ່ນ້ຳຂອງໄດ້ມາສັກກາລະບູຊາ ແລະ ທີ່ສຳຄັນເພື່ອໃຫ້ເປັນສິລິມົງຄຸນ ແລະ ໄວ້ເປັນອະນຸສອນຄູ່ບ້ານຄູ່ເມືອງພື້ນແຜ່ນດິນລາວສືບຕໍ່ໄປ. ອຳນາດການປົກຄອງບ້ານເນາະ ຫຼືວ່າບັນດາພໍ່ແມ່ປະຊາຊົນບ້ານຂອງພວກເຮົາ ກະດີອົກດີໃຈທີ່ວ່າບັນດາທ່ານ ບັນດາເພິ່ນໄດ້ນຳເອົາພະເນາະ ພຸດທະຮູບ ທີ່ວ່າມາໄວ້ບ້ານເຮົານີ້ ເພື່ອໃຫ້ພໍ່ແມ່ປະຊາຊົນ ບັນດາການປົກຄອງເພິ່ນປົກປັກຮັກສາເນາະ. ພວກເຮົາກໍມີຄວາມພາກພູມໃຈ ດັ່ງນັ້ນພວກເຮົາຈະເອົາໃຈໃສ່ເນາະ ເພື່ອວ່າປົກປັກຮັກສາ ທີ່ວ່າໃຫ້ຄວາມສະດວກເນາະ ໃຫ້ມັນດີມັນງາມ ໃຫ້ມັນດີມັນງາມ ໃຫ້ມັນເຫຼື້ອມມັນໃສຫັ້ນແຫຼະເນາະ. ເຮົາກໍໄດ້ຮັບນຳເພິ່ນແລ້ວ. ພະພຸດທະໂລກະນາດສີລ້ານຊ້າງ ເປັນພະພຸດທະຮູບສິລະປະລາວລ້ານຊ້າງແບບດັ້ງເດີມ, ເຊິ່ງອົງພະມີໜ້າຕັກກວ້າງ 1 ແມັດ 20 ແລະ ລວງສູງ 2 ແມັດ. ອົງພະພຸດທະຮູບນັ້ນຫຼໍ່ດ້ວຍທອງສຳລິດທັງອົງ. ການສ້າງພະພຸດທະຮູບໂລກະນາດສີລ້ານຊ້າງ ເປັນການຮ່ວມແຮງຮ່ວມສັດທາທັງສອງຝັ່ງຂອງ ແລະ ເປັນການຮ່ວມໄມ້ຮ່ວມມືຂອງຊ່າງລາວລ້ານຊ້າງ ແລະ ລ້ານນາ ເພື່ອເປັນການຟື້ນຟູສິລະປະຂອງການປັ້ນຫຼໍ່ຂອງພະພຸດທະຮູບຂອງລາວລ້ານຊ້າງໃນຍຸກສະໄໝທີ່ເຄີຍຈະເລີນຮຸ່ງເຮືອງທາງດ້ານວັດທະນະທຳ ທີ່ສືບຕໍ່ກັນມາອັນເປັນເວລາຍາວນານ. ສະຖິດສະຖາພອນແຫ່ງຈິດແຫ່ງໃຈ ເພື່ອໃຫ້ເກີດຄວາມສຸກສະຫວັດດີມີແກ່ມວນມະນຸດ ແລະ ປວງສັບພະສັດທັງຫຼາຍ ທີ່ເປັນສັກກາລະປູຊາຂອງພໍ່ຄ້າຊາວຂາຍທີ່ລ່ອງໄປໄພມາໃນລຸ່ມແມ່ນ້ຳຂອງ. ບັດນີ້ໄດ້ມີພະພຸດທະຮູບພຸດທະໂລກະນາດສີລ້ານຊ້າງ ອັນເປັນສັນຍະລັກ ສັກຂີພະຍານແຫ່ງພະພຸດທະສາສະໜາ ໃຫ້ຈະເລີນຮຸ່ງເຮືອງຂຶ້ນມາອີກຄັ້ງໜຶ່ງໃນພື້ນແຜ່ນດິນລາວ.